ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ຫ້ອງຂ່າວອອນລາຍໜັງສືພິມວຽງຈັນທາຍ. ຂ້າພະເຈົ້າ ສີລະດາ ສຸລິຍົງ ມື້ນີ້ຈະມານຳສະເໜີຂ່າວ ນາຍົກແນະນຳໃຫ້ປະຊາຊົນເມືອງຫາດຊາຍຟອງປູກພືດປອດສານພິດ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ແນະນຳໃຫ້ປະຊາຊົນເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃຫ້ສືບຕໍ່ມູນເຊື້ອໃນການປູກພືດທີ່ບໍ່ໃຊ້ສານພິດ, ເພາະປັດຈຸບັນເຫັນວ່າມີການໃຊ້ສານດັ່ງກ່າວເພື່ອເລັ່ງຜົນຜະລິດ. ທ່ານນາຍົກໄດ້ໄປຢ້ຽມຢາມ ແລະ ພົບປະໂອ້ລົມປະຊາຊົນເມືອງຫາດຊາຍຟອງ ວັນທີ 5 ເດືອນ 8 2019 ເພື່ອຊຸກຍູ້ສົ່ງເສີມດ້ານກະສິກຳ ແລະ ການສະກັດກັ້ນການລະບາດຂອງໄຂ້ຍຸງລາຍ. ພາຍຫຼັງທີ່ໄດ້ຮັບຟັງການລາຍງານຂອງເຈົ້າເມືອງກ່ຽວກັບສະພາບຂອງເມືອງ, ທ່ານ ທອງລຸນ ໄດ້ແນະນຳບາງບັນຫາຄື ໃນເມື່ອກ່ອນ, ກະສິກອນເມືອງຫາດຊາຍຟອງແມ່ນປູກພືດປອດສານພິດມາຕະຫຼອດ, ແຕ່ມາໄລຍະຫຼັງນີ້ ຜູ້ທີ່ປູກພືດກະສິກຳຈຳນວນໜຶ່ງແມ່ນບໍ່ຢາກກິນຮອດພືດທີ່ຕົນເອງປູກ. ສະນັ້ນ, ຈຶ່ງຮຽກຮ້ອງໃຫ້ປະຊາຊົນຊາວກະສິກອນເມືອງດັ່ງກ່າວ ສືບຕໍ່ມູນເຊື້ອທີ່ເຄີຍເປັນມາ ໃນການປູກພືດປອດສານພິດ. ການຜະລິດຂອງປະຊາຊົນໂບໂອເຮົານີ້ ໝາກໄມ້ກະໜ່ວຍໃຫຍ່, ຜັກກະງາມ ແລະກະສັດນີ້ກະຕຸ້ຍພີດີງາມ ເອີ້ນວ່າ ຄືຊິຮັບປະກັນບໍ່ມີພະຍາດຕິດແປດຫຍັງ. ອັນນັ້ນກະເປັນອັນທີສອງ. ອັນທີສາມ ລົດຊາດຂອງຜະລິດຕະພັນຂອງໂບໂອເຮົານີ້ ບໍ່ເມືອງຫາດຊາຍຟອງ ຕາມລຽບຕາມແມ່ນ້ຳຂອງນີ້ນະ ອັນຜະລິດນັ້ນນະ ມັນແຊບ ມັນເປັນທຳມະຊາດ. ແຕ່ວ່າໄລຍະຫຼັງໆມານີ້ ຂ້າພະເຈົ້າໄດ້ຮັບລາຍງານວ່າ ບໍ່ສູ້ເປັນແນວນັ້ນອີກແລ້ວ ການຜະລິດຂອງພວກເຮົານີ້ນະ. ເປັນຫຍັງມື້ນີ້ຈັ່ງວ່າຍັງມາເວົ້າ ຍັງມາສົນທະນາກັນ? ໜຶ່ງ ຜັກຫັ້ນງາມຢູ່ ແຕ່ວ່າງາມຍ້ອນເອົາອີ່ຫຍັງໃສ່ເພື່ອກະຕຸ້ນມັນ. ທຳອິດໄປຂາຍກໍອາດຈະໄດ້ດີຢູ່ ແຕ່ຕໍ່ໄປ ຕໍ່ໄປລະ ເຂົາກວດເບິ່ງວ່າທັງຢູ່ໃນໃບຜັກ ຢູ່ໃນໝາກໄມ້ຫັ້ນ ມີແຕ່ສານພິດ ປອດສານພິດ ບໍ່ປອດສານພິດ ແລ້ວເຂົາກໍເລີຍບໍ່ຢາກຊື້. ໄດ້ຍິນຂ່າວວ່າຜູ້ປູກນີ້ບໍ່ຢາກກິນ ມີແຕ່ຊິເອົາໄປຂາຍເທົ່ານັ້ນ ແມ່ນບໍ່? ເພາະວ່າຮູ້ເດ້ ກິນເຂົ້າລົງໄປມັນຊິເປັນແນວໃດ? ເພາະແຕ່ລະມື້ເອົາຫຍັງໃສ່ສວນຜັກຫັ້ນນະ ນານຜັກຫັ້ນນະ ຮູ້ຢູ່ເດ້. ມື້ນີ້ຢາກມາເວົ້າວ່າເຮົາຊິປ່ຽນແປງມັນແນວໃດ? ເຮົາຊິປັບປຸງມັນແນວໃດ? ສິ່ງດັ່ງກ່າວນີ້ເປັນເຫດໃຫ້ການປ່ອຍໃຫ້ນຳຜັກ ໝາກໄມ້ ອາຫານຈາກຟາກນັ້ນເຂົ້າມາ.